ສະບາຍດີທຸກຄົນ, ວິນກະຄືຈະມາຣີວິວເຮັດຄອກລ້ຽງໄກ່ໄຂ່ EP 1 EP ແລກໃຫ້ທຸກຄົນເບິ່ງເດີ. ກະຄືມື້ນີ້ຈອຍແມ່ນຊິມາເຮັດຄອກລ້ຽງໄກ່ໄຂ່ ຕາມທີ່ຈອຍເຄີຍເວົ້າວ່າຢາກລ້ຽງໄກ່ໄຂ່ປະມານ 10 ໂຕ 20 ໂຕ ເອົາໄວ້ກິນໄຂ່ ປະມານ 10 ໂຕ 20 ໂຕ ເອົາໄວ້ກິນໄຂ່ແບບນີ້ນະທຸກຄົນ. ຄືແບບວ່າບໍ່ໄດ້ລົງມືເຮັດຈັກເທື່ອ. ຕອນແລກຈອຍວ່າຖ້າໃຫ້ແບບມີອັນຄົນມາຊ່ວຍແບບໃນການເຮັດຫຍັງນູ້ນນີ້ນັ້ນ ແຕ່ວ່າກໍບໍ່ມີຜູ້ໃດມາຈັກເທື່ອ. ຈົນສະຫຼຸບແລ້ວຈອຍກໍເລີຍບອກໃຫ້ແມ່ອັນຂອງຈອຍອັນຢຸດວຽກມື້ໜຶ່ງເພື່ອມາຊ່ວຍຈອຍແດ່ ເພາະວ່າຈອຍເຮັດຄົນດຽວມັນກໍບໍ່ໄຫວ ມັນບໍ່ຫຼອນ ຍາມເວລາຈັບໄມ້ຕອກເຫຼັກອີ່ຫຍັງນູ້ນນີ້ນັ້ນເນາະ ກໍເລີຍໃຫ້ແມ່ມາຊ່ອຍມື້ນີ້. ແຕ່ວ່າມື້ນີ້ຈອຍກໍເຈັບຢູ່ໜ້ອຍໜຶ່ງຢູ່ດອກທຸກຄົນ ໄມ້ຕົກທັບມືຈົນວ່າແບບມືເຂີເຈັບແຮງນະຕອນນີ້ນະ ແຕ່ວ່າກໍຍັງພໍເຮັດວຽກໄດ້ຢູ່ປົກກະຕິຫັ້ນລະ ເຈັບກະບໍ່ເປັນຫຍັງ ອຸປະສັກການເຈັບມັນກະຕ້ອງມີຢູ່ແລ້ວນະ. ຢ່າງແລກເລີຍຈອຍກະຕ້ອງເອົາກຽມໄມ້ມາກ່ອນທຸກຄົນ. ຫຼັງຈາກເຮົາໄດ້ໄມ້ມາລຽບຮ້ອຍແລ້ວ ຕໍ່ມາກະຄືຈະຕ້ອງມາແທກ ເພື່ອຈະເອົາສັງກະສີແບບມາຕອກອີ່ຫຍັງນູ້ນນີ້ນັ້ນທຸກຄົນ ເພື່ອຈະເອົາໄມ້ມາແທກ ເອົາໃຫ້ມັນສຸດລວງສັງກະສີແຜ່ນໜຶ່ງກ່ອນເດີ ເພາະວ່າຈະເຮັດເປັນສອງຕໍ່ ທາງຫຼັງ ແລ້ວກະທາງໜ້າ ຫຍັງແບບນີ້ເດ້. ຈອຍກະຄືຈະເຮັດດ້ວຍເສົາໄມ້. ຫຼັງຈາກນັ້ນແລ້ວຈອຍກະຊິເຮັດແບບເອົາເສົາ ອັນດິນບລັອກມາຫຼອມ ແລ້ວກະເອົາດິນມາຖົມເພີ່ມ ແລ້ວກະເອົາຊີມັງອີ່ຫຍັງນູ້ນນີ້ນັ້ນໃສ່ແດ່ ແຕ່ວ່າກະອັນນັ້ນຄ່ອຍວ່າກັນທີຫຼັງ. ອັນນີ້ແມ່ນເຮົາເຮັດໂຄງສ້າງກ່ອນຢ່າງແລກທຸກຄົນ ກະຄືຈະຕ້ອງຝັງຫຼັກ ແລ້ວກະເອົາຕອກໄມ້ຄືໄມ້ອີ່ຫຍັງແບບນີ້ນະ. ຄືແບບນີ້ແຫຼະທຸກຄົນ ທີ່ຈອຍໃຫ້ແມ່ມາຊ່ວຍ ກໍເພາະວ່າແບບນີ້ແຫຼະ ເຮົາຍັງສາມາດຊ່ວຍກັນຈັບໄດ້. ຄັນຈອຍຜູ້ດຽວກໍຄືວ່າແຫຼະ ມັນກະຊິເຮັດບໍ່ໄດ້ ມັນກະຊິບໍ່ຫຼອນຜູ້ດຽວນະ ຕ້ອງຍົກໄມ້ແດ່ ຍົກເສົາແດ່ ບໍ່ມີຜູ້ຈັບໃຫ້ ດຽວມັນກະຕົກໃສ່ຫົວ. ຄັນວ່າສອງຄົນເດ້ມື້ນີ້ ແຕ່ວ່າໄມ້ຕົກລົງມາທັບມືຈອຍເຈັບແຮງ. ອັນນີ້ກະຄືທຸກຄົນ ກະຄືເປັນຄັ້ງແລກຂອງເຮົາເລີຍນະ ທີ່ຈອຍອັນແບບມາເຮັດອັນວຽກນີ້ກັບແມ່. ປົກກະຕິແລ້ວຈອຍບໍ່ເຄີຍເຮັດແບບອັນວຽກແບບຕັ້ງອີ່ຫຍັງນູ້ນນີ້ນັ້ນ ຈອຍກະເລີຍບໍ່ຄ່ອຍຮູ້. ແຕ່ວ່າມາເຮັດມື້ນີ້ແມ່ຂອງຈອຍແດ່ ຈອຍແດ່ ຈົນວ່າພາກັນແບບ ຈົນວ່າຊິຜິດກັນຍ້ອນນະທຸກຄົນ ຜູ້ໃດກໍວ່າຮູ້ ແຕ່ວ່າເຮັດແລ້ວບໍ່ເປັນແບບນີ້ນະ. ຈົນຂັ້ນຕອນສຸດທ້າຍ ເວລາເຮົາເອົາໄມ້ໃສ່ທາງເທິງ ພໍດີເຫັນອັນ ອາວເຮົາແບບອັນເຂົາເຈົ້າລຸກນາມາຊິໄປເຮືອນແບບນີ້ນະພີ່ນ້ອງ ກໍເລີຍບອກໃຫ້ເຂົາມາເອົາໄມ້ໃສ່ໃຫ້ເຮົາເບິ່ງແດ່ແບບນີ້ນະ. ບໍ່ຮູ້ວິທີໃສ່ ກໍເຂົາໃສ່ໃຫ້. ຫຼັງຈາກເຂົາເອົາໄມ້ໃສ່ໃຫ້ແລ້ວ ເຂົາຍ່າງໄປເຮືອນ ຈອຍກໍວ່າໄປກ່ອນກໍໄປໄດ້ເລີຍ ເພາະວ່າຈອຍຊິມຸງເອງກໍໄດ້ ເພາະວ່າຈອຍເຄີຍມຸງມາຄັ້ງໜຶ່ງແລ້ວ ມຸງອັນສັງກະສີໃສ່ອັນຫຼັງຄາອີ່ຫຍັງນູ້ນນີ້ນັ້ນນະ. ອັນຈອຍເຄີຍມຸງນຳອັນພໍ່ຂອງຈອຍຢູ່ໃນສວນເທື່ອໜຶ່ງແບບນີ້ນະ ສຳລັບການມຸງຫຼັງຄາແບບນີ້ທຸກຄົນ. ຈອຍກໍເລີຍຕ້ອງມຸງເອງ ໃຫ້ແມ່ຂອງຈອຍຍື່ນສັງກະສີໃຫ້ ແລ້ວຈອຍກໍເປັນຄົນມຸງເອງເລີຍແບບນີ້ທຸກຄົນ. ມື້ນີ້ອັນ EP ແລກນີ້ແມ່ນເຮົາຊິເຮັດໄດ້ພຽງສ່ຳນີ້ກ່ອນເດີທຸກຄົນ ເພາະວ່າເຮົາເຮັດຕັ້ງແຕ່ຕອນທ່ຽງຈົນຮອດບ່າຍ 4 ໂມງແລງແລ້ວກໍຈັ່ງແລ້ວນະທຸກຄົນເນາະ. 4 ໂມງແລງ ໃຊ້ເວລາກໍປະມານ 5 ຊົ່ວໂມງເຕັມໆທີ່ເຮົາເຮັດອັນນີ້ນະ. ແຕ່ວ່າມື້ອື່ນເຮົາກໍຊິມາຕໍ່ໃໝ່ ອັນມື້ນີ້ແທ້ມັນຈະໄດ້ແຕ່ແຄ່ນີ້ທຸກຄົນ ເພາະວ່າຄືຢ່າງວ່າແຫຼະ ມັນເຮົາເຮັດຄັ້ງແລກນີ້ ມັນກະຊິຊັກຊ້າໜ້ອຍໜຶ່ງ ແຕ່ຈອຍກໍບໍ່ແນ່ໃຈດອກວ່າ ອັນລ້ຽງຢູ່ບ່ອນນີ້ມັນຊິເປັນແນວໃດ ມັນສະພາບອາກາດມັນແດດຮ້ອນແນວນີ້ ແບບມັນຊິໄດ້ບໍ່ ຫຼືວ່າບໍ່ໄດ້. ກະຫຼັກໆກໍຄືແນວວ່າແຫຼະ ເຮົາຕ້ອງຮຽນຮູ້ດ້ວຍຕົວເອງ ຄັນເຮົາບໍ່ເຮັດດ້ວຍຕົວເອງ ເຮົາກໍຊິບໍ່ຮູ້ຈັກເທື່ອແບບນີ້ນະທຸກຄົນ. ແລ້ວສຳລັບຄລິບອັນເຮັດຄອກໄກ່ EP 1 ມື້ນີ້ຈອຍກໍໄດ້ຂໍຈົບແຄ່ນີ້ກ່ອນເດີທຸກຄົນ. ແລ້ວຖ້າຕິດຕາມມື້ຕໍ່ໄປວ່າຊິເຮັດແນວໃດຕໍ່. ແລ້ວພົບກັນໃໝ່ຄລິບໜ້າ. ແລ້ວບາຍບາຍ ພົບກັນໃໝ່ຄລິບໜ້າເດີ.